ທາງສາວເມຍນີ້ເນາະ. ເປີດພາບມາກະມາພົບພໍ້ກັບຜູ້ສາວໂສດໜ້າໃໝ່ເນາະ, ກະມາຖ່າຍທາງນ້ອງເພິ່ນເປັນຄັ້ງແລກ ຫຼືວ່າຄັ້ງທຳອິດ. ກ່ອນອື່ນທາງສາວເມຍເອງກະຊິໄດ້ເຂົ້າໄປຫານ້ອງກ່ອນເນາະ. ໂດຍສະບາຍດີນ້ອງຫຼ້າ. ໂດຍສະບາຍດີ. ໂດຍສະບາຍດີເນາະ. ທາງສາວເມຍຊິຂໍອະນຸຍາດຖາມຊື່ນ້ອງເພິ່ນກ່ອນເນາະ. ຊື່ວ່າຈັ່ງໃດນ້ອງຫຼ້າ? ຊື່ແລງ. ຊື່ນ້ອງແລງ. ໂດຍ. ອາຍຸຈັກປີ? 18 ຊິເຂົ້າ. 18 ຊິເຂົ້າ. ໂອ້ ເປັນຜູ້ສາວໄວ 18 ປີ ພໍ່ແມ່ພີ່ນ້ອງເອີຍເນາະ. ປ້າ ເປັນຜູ້ສາວຂຶ້ນໃໝ່ ກະວ່າແມ່ນເນາະ. ປັດຈຸບັນນີ້ໄປເຮັດວຽກເຮັດງານຢູ່ໃສນ້ອງຫຼ້າ? ເຮັດວຽກຢູ່ສະຫວັນ. ໄປເຮັດວຽກຢູ່ສະຫວັນ. ໂດຍ. ໂອ້ ເປັນຜູ້ສາວຜູ້ຈົບຜູ້ງາມປານນີ້ ມີແລ້ວບໍ່ຜູ້ບ່າວນ້ອງຫຼ້າ? ບໍ່ມີ. ບໍ່ມີຜູ້ບ່າວ. ປ້າ ຂໍອະນຸຍາດ ເຈົ້າເປັນຄົນທາງໃດນ້ອງຫຼ້າ? ຄົນອາດສະພອນ. ເປັນຄົນອາດສະພອນ. ໂດຍ. ໂອ້ ເປັນສາວຜູ້ໄທໄດ໋ນີ້ເນາະ. ເອີ ເປັນສາວຜູ້ໄທ. ປັດຈຸບັນນີ້ໄປເຮັດວຽກຢູ່ສະຫວັນ. ໂດຍ. ໄປເຮັດວຽກຫຼາຍປີແລ້ວບໍ່? ໄດ້ 9 ເດືອນ. ໂອ້ ຊິເຂົ້າປີເດ້ຕິເນາະ. ເຮັດງານຫຍັງນ້ອງຫຼ້າ? ຮ້ານອາຫານ. ໂອ້ ເຮັດງານຢູ່ຮ້ານອາຫານເນາະ. ເງິນເດືອນຫຼາຍບໍ່? ເງິນເດືອນ 2 ລ້ານ. ໂອ້ ເງິນເດືອນ 2 ລ້ານ. ແຕ່ວ່າທາງນ້ອງເພິ່ນນີ້ໄປຢູ່ໄດ້ 9 ເດືອນແລ້ວ. ໄດ້ມາບ້ານຢູ່ບໍ່ນ້ອງ? ໄດ້ກັບເດືອນລະເທື່ອ. ໂອ້ ເດືອນໜຶ່ງເມືອເທື່ອໜຶ່ງ. ແມ່ນ. ມັນກະບໍ່ໄກເນາະ ໄປໆມາໆວ່າຊັ້ນເນາະ. ຖ້ານ້ອງຫຼ້ານີ້ເຄີຍສ້າງຄອບສ້າງຄົວບໍ່? ບໍ່ເຄີຍ. ໂອ້ ບໍ່ເຄີຍ ເປັນຜູ້ສາວໂສດ. ໂດຍ. ໂອ້ ໄປຢູ່ໃສມາຈັ່ງວ່າມີຜູ້ບ່າວເນາະ? ກະບໍ່ເຄີຍສ້າງຄອບສ້າງຄົວ ກະບໍ່ເຄີຍມີລູກມີເຕົ້ານ້ອງຫຼ້າເນາະ ເປັນຜູ້ສາວໂສດ. ຖ້ານ້ອງຫຼ້າບໍ່ໄດ້ຮ່ຳບໍ່ໄດ້ຮຽນບໍ່? ບໍ່ໄດ້ຮຽນ. ບໍ່ໄດ້ຮຽນ. ຮຽນຮອດ ມ.ໃດ ຫ້ອງໃດນ້ອງຫຼ້າ? ຮອດ ມ.5. ຮອດ ມ.5 ແລ້ວຄືອອກ? ໂດຍ. ສາເຫດຍ້ອນຫຍັງເກາະ? ສາເຫດຍ້ອນຂ້ອຍເຮັດວຽກແລ້ວ ຂ້ອຍໄປຮຽນພ້ອມເຮັດວຽກນຳໄປນຳ ແລ້ວມັນບໍ່ສາມາດເຮັດໄດ້ແບບນີ້ຫັ້ນ. ກະເລີຍໄດ້ອອກໄປຫາເງິນ. ເພາະວ່າທາງຄອບຄົວເຮົາກະຄ່ອນຂ້າງບໍ່ມີແມ່ນບໍ່? ໂດຍ. ກະເລີຍແບບວ່າຮຽນນຳ ເຮັດວຽກໄປນຳ ມັນກະຄືວ່າເນາະ ມັນກະມີຜົນກະທົບແບບວ່າເຮົາກະບໍ່ສາມາດຊິໄປຮຽນເຕັມທີ່ເນາະ. ແມ່ນ. ໂອ້ ກະເລີຍຕັດສິນໃຈອອກຈາກໂຮງຮຽນ. ໂດຍ. ແລ້ວກະມາເຮັດວຽກເຕັມທີ່. ທາງນ້ອງຫຼ້າມີຍາດຕິພີ່ນ້ອງອ້າຍເອື້ອຍນ້ອງຈັກຄົນນ້ອງຫຼ້າ? ມີນ້ອງສາມຄົນ. ເຈົ້າເປັນລູກທີ່ຫຍັງ? ລູກຜູ້ກົກ. ໂອ້ ເຈົ້າເປັນລູກກົກເລີຍ. ໂດຍ. ນ້ອງຜູ້ຍິງຫຼືຜູ້ຊາຍ? ມີທັງຍິງທັງຊາຍ. ໂອ້ ແຕ່ວ່າເພິ່ນໄດ້ຮຽນບໍ່? ຮຽນເບິດສອງ. ຮຽນເບິດສອງຄົນ. ໂດຍ. ໂອ້ ແຕ່ທາງເຈົ້ານີ້ກະໄດ້ຫາເງິນຊ່ວຍນ້ອງຮຽນວ່າແມ່ນບໍ່? ໂດຍ. ພໍ່ແມ່ເພິ່ນຍັງບໍ່ນ້ອງຫຼ້າ? ຍັງ. ອາຍຸຈັກປີແລ້ວພໍ່ແມ່ນະ? ແມ່ນະ 33 ປີ. ພໍ່ປະມານ 40 ປາຍນີ້. ແຕ່ຄືວ່າເນາະ ທາງເຮືອນຊານຂອງນ້ອງເດ້ ໄດ້ເຮັດອາຊີບຫຍັງ? ແມ່ນະຊາວນາ ພໍ່ນະເຮັດການ. ໂອ້ ແຕ່ວ່າຄືວ່າເນາະ ທາງເພິ່ນກະ ພໍ່ແມ່ເພິ່ນກະເຮັດໄຮ່ເຮັດນາຄືກັນ. ໂດຍ. ໄດ້ເຂົ້າຫຼາຍບໍ່ແຕ່ລະປີນ້ອງຫຼ້າ? ເຂົ້າກະບໍ່ໄດ້ຫຼາຍປານໃດ ປະມານ 20 ເອີຍ 100 ປາຍ 200 ນີ້ແຫຼະ. 100 ປາຍ 200 ໂອ້ຍ ເຂົ້າ 100 200 ໄປເຮັດຫຍັງໄດ້ກິນ? ກະຄືວ່າເຮັດນາໄວ້ຂາຍເນາະ. ແມ່ນ. ເອີ ເຮັດນາໄວ້ຂາຍ ແບບຄືເວົ້າແລ້ວ ອາຊີບຂອງເຮົາມັນກະບໍ່ມີຫຍັງຫຼາຍ ມີແຕ່ວ່າເຮັດນາໄວ້ກິນໄວ້ຂາຍເນາະ ຊາວໄຮ່ຊາວນາເຮົານ້ອງຫຼ້າເນາະ. ໂດຍ. ໂດຍ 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 ໂດຍ. ກະຄືປັດຈຸບັນນີ້ຄືວ່າໂສດແມ່ນບໍ່? ໂສດ. ໂສດຖາວອນ. ໂດຍ. ຫາຄົນຢູ່. ຫາຄົນຄຸຍຢູ່. ເອີ ບໍ່ເປັນຫຍັງນ້ອງຫຼ້າ ທາງເອື້ອຍນີ້ຊິໄດ້ຫາຜູ້ບ່າວໄວ້ໃຫ້ໜຸ່ມໆເພິ່ນເດີເນາະ. ຊິເປັນໜຸ່ມທາງໃດກະໄດ້. ໄດ້ເບິດ. ໄດ້ເບິດເນາະ. ມາເປີດໃຈໃນຊ່ອງເອື້ອຍຊະເນາະ. ໃນກໍລະນີທີ່ເຮົາເປີດໃຈນ້ອງຫຼ້າ ນ້ອງຫຼ້າຈຳກັດຢູ່ບໍ່ ຕ້ອງເອົາອາຍຸຜູ້ບ່າວເທົ່າໃດ? 50 60 ກະໄດ້. 50 60 ກະໄດ້. ເປັນຫຍັງຄືມັກຜູ້ບ່າວອາຍຸຫຼາຍ? ຢາກໃຫ້ເຂົາເຈົ້າເຂົ້າໃຈຂ້ອຍນະ. ຢາກໃຫ້ເຂົາເຈົ້າເຂົ້າໃຈເຈົ້າ. ໂດຍ ແບບ ໂອ້ ເປັນແນວໃດ? ເຂົ້າໃຈ ເຂົ້າໃຈແບບວ່າໃນຊີວິດປັດຈຸບັນຂອງເຈົ້າ. ໂດຍ ການເປັນຢູ່. ໂດຍ. ຄອບຄົວເຈົ້າ. ໂດຍ. ຮັບໄດ້ແບບນີ້ແມ່ນບໍ່? ໂດຍ. ໂອ້ ຢາກເວົ້າແລ້ວເວົ້າບໍ່ເປັນເນາະ. ເຂົ້າໃຈ ໂອເຄນ້ອງຫຼ້າເນາະ. ຄືນ້ອງເພິ່ນເວົ້າຫັ້ນແຫຼະ ຢາກເອົາຄົນທີ່ວ່າຄ່ອນຂ້າງມີອາຍຸຫຼາຍ. ໜຶ່ງກໍຄືເຂົ້າໃຈນ້ອງເພິ່ນ ເພາະວ່າຄົນທີ່ມີອາຍຸຫຼາຍນີ້ ເພິ່ນຜ່ານຮ້ອນຜ່ານໜາວມາ ແມ່ນວ່າຊັ້ນເນາະ. ໂດຍ. ກໍບໍ່ລັງກຽດບໍ່ນ້ອງຫຼ້າ ຮັບອາຍຸຫຼາຍປານນັ້ນນະ? ບໍ່. ຮັບໄດ້? ຮັບໄດ້. ໂອ້ ບາງຄົນນີ້ອາຍຸກໍສ່ຳພໍ່ເຮົາພຸ້ນໃດ໋. ໂດຍ. ບໍ່ເປັນຫຍັງ. ບັດນີ້ທາງນ້ອງເພິ່ນນີ້ບໍ່ເຄີຍຜ່ານການແຕ່ງງານແບບນີ້ນະ ໃນກໍລະນີເປີດໃຈເອົາຜູ້ບ່າວອາຍຸຫຼາຍແບບນີ້ຫັ້ນນະ ກະຊິແບບວ່າມັນຊິເກີດຄວາມແບບວ່າ ຊິແມ່ນແທ້ບໍ່ເນາະ ແບບນີ້ຫັ້ນນະ ຊິເປີດໃຈແທ້ບໍ່ຫັ້ນນະ ແທ້ບໍ່? ແທ້. ແທ້ເນາະ. ໂດຍ. ຖ້າເປັນໜຸ່ມເມືອງນອກ ແລະເພິ່ນຢາກໄດ້ນ້ອງໄປຢູ່ນຳແບບນີ້ນະ ກໍລົມໄດ້ບໍ່? ລົມໄດ້ຢູ່. ລົມໄດ້ຢູ່. ແຕ່ກະເບິ່ງກັນໄປກ່ອນ. ຈັກເດືອນ ລົມກັນໄປກ່ອນ ເບິ່ງກັນໄປກ່ອນ? ປະມານ 4-5 ເດືອນນີ້ກໍໄດ້ຢູ່. ປະມານ 4-5 ເດືອນ ເບິ່ງນິໄສໃຈຄໍກັນເນາະ. ໂດຍ. ມັກຜູ້ຊາຍແບບໃດນ້ອງຫຼ້າ? ສູງ ສູງຂາວ. ສູງຂາວ ສູງຂາວ ມີໜວດມີເຂົາເດ້ຊະ ມີໜວດເດ້ ໄດ້ບໍ່? ບໍ່ເອົາບໍ່? ບໍ່ເອົາເນາະ. ໂດຍ. ກໍຄືເວົ້ານ້ອງຫຼ້າ ໃນການທີ່ເຮົາມັກຜູ້ບ່າວແບບໃດ ກໍໃຫ້ເວົ້າມາເລີຍເນາະ ເພາະວ່າຄົນທີ່ເຂົ້າຫາເຮົາ ກໍຈັ່ງຊິໄດ້ຕາມສະເປັກທີ່ນ້ອງເວົ້າໄວ້ເນາະ. ໂດຍ. ມັກຜູ້ບ່າວອາຍຸແບບວ່າຫຼາຍ ແລ້ວກໍເປັນຄົນທີ່ແບບວ່າສູງ ແລ້ວກໍຂາວແມ່ນບໍ່? ແມ່ນ ໃສ່ໃຈເຮົາ. ໂອ້ ເນັ້ນຄວາມໃສ່ໃຈເຮົາອີກເນາະ. ໂດຍ. ໂອ້ ຮັກແພງເຮົາ ແລ້ວກໍເທກແຄເຮົາເນາະ. ໂອ້ ເປັນແບບວ່າໜ້າຕານີ້ຕ້ອງແບບໃດ? ຫຼໍ່ຫຼືຂີ້ຮ້າຍ? ເອົ້າ. ໄດ້ເບິດ. ໄດ້ເບິດ. ໂດຍ. ແຕ່ວ່າຕ້ອງຜ່ານຕົວສູງກັບຂາວນີ້ເນາະ. ສູງ. ໂອ້ ສູບຢາ ສູບຢາສູບນີ້ມັກຢູ່ບໍ່? ບໍ່ມັກ. ບໍ່ມັກ. ໂດຍ ກັບຄົນມີໜວດຂ້ອຍບໍ່ມັກ. ໂອ້ຍ ມັນທູທາເນາະແຖວຂ້າງ. ຫຍອກນ້ອງເພິ່ນເດີ ກໍຄືບໍ່ມັກຄົນທີ່ແບບວ່າມີໜວດເນາະນ້ອງຫຼ້າເນາະ. ໂດຍ. ມີກໍໄດ້ ແຕ່ວ່າມີເຈົ້າກໍຕ້ອງກັນອອກແມ່ນບໍ່? ໂກນອອກແບບນີ້ເນາະ ເອົາງ່າຍໆຊະເນາະ. ບາງເທື່ອເພິ່ນຮັກເຮົາແບບນີ້ຫັ້ນນະ ໂອ້ຍ ນ້ອງເພິ່ນບໍ່ມັກເດີ ແບບນີ້ແບບນີ້ ເພິ່ນກໍສາມາດແບບວ່າ ເອົາ ກັນອອກ ໂກນອອກຊະ ແບບນີ້ເນາະ ກໍໄດ້ຄືກັນເນາະ. ໃນກໍລະນີເປີດໃຈນ້ອງຫຼ້າ ນ້ອງຫຼ້າມັກຜູ້ບ່າວທາງໃດ? ຝັ່ງໄທ. ຝັ່ງໄທ. ໜຸ່ມລາວເຮົາເດຊະ? ກໍມັກຢູ່. ມັກຢູ່ ແຕ່ພິເສດກໍຄືຢາກໄດ້ໜຸ່ມໄທ. ໂດຍ. ໜຸ່ມຕ່າງປະເທດເດ? ມັກ. ມັກຢູ່ເນາະ. ມັກຄືກັນເນາະ. ໂດຍ. ໃນກໍລະນີທີ່ແບບວ່າໃນການໄດ້ເປີດໃຈນ້ອງຫຼ້າເນາະ ຖ້າທາງຜູ້ບ່າວເພິ່ນເຫັນແບບນີ້ຫັ້ນນະ ແລະເພິ່ນຢາກຊັກຊວນນ້ອງໄປຫຼິ້ນໄປທ່ຽວແບບນີ້ຢູ່ຝັ່ງໄທບໍ່ ແບບນີ້ນະ ໄປໄດ້ບໍ່? ໄປໄດ້. ໄປໄດ້ ໄປຫຼິ້ນໄປທ່ຽວແບບນີ້ຫັ້ນນະ. ໂດຍ ໄປຫຼິ້ນໄປທ່ຽວໄປນຳໄດ້. ໄປໄດ້ເນາະ. ໂດຍ. ຖ້າວ່າທາງມີໜຸ່ມຝັ່ງໄທບໍ່ ແລະເພິ່ນສົນໃຈທາງນ້ອງ ແລະເພິ່ນຢາກມາຫານ້ອງ ມາຫານ້ອງແບບມາພາຫຼິ້ນພາທ່ຽວຢູ່ຝັ່ງລາວເຮົານີ້ ທາງນ້ອງກະຍິນດີຕ້ອນຮັບເພິ່ນບໍ່? ຍິນດີຕ້ອນຮັບ. ຍິນດີຕ້ອນຮັບເນາະ. ໂດຍ. ຄັນວ່າເພິ່ນເຂົ້າມາຫາເຮົາແບບວ່າຮັກແພງເຮົາ ຫຼືວ່າບໍ່ຕິເຮົາເນາະ. ໂດຍ. ຮັບເຮົາໄດ້ເນາະ ກະສາມາດ ທາງນ້ອງກະເປີດໂອກາດໃຫ້ເພິ່ນເຂົ້າມາຫາເຮົາເນາະ. ໂດຍ. ແບບວ່າເປັນຜູ້ສາວໂສດນີ້ ຜູ້ບ່າວແບບວ່າລຸ້ນລາວຄາວດຽວກັນນີ້ບໍ່ມີບໍ່ນ້ອງຫຼ້າ? ມີແຕ່ເຂົາເຈົ້າມາລົມໜ້ອຍດຽວ ແລ້ວກໍແບບເສຍ. ລົມແບບເຂົາເຈົ້າເຂົ້າມາລົມກັນ ພໍແຕ່ໄດ້ແຊັດລົມກັນໜ້ອຍດຽວ ແລ້ວກໍໄປຫັ້ນນະ. ມັນເປັນສາເຫດແນວຫຍັງເນາະ ຄົນຄືວ່າງາມປ່ອຍລອຍຢູ່ເນາະ ຄົນລຸ້ນລາວຄາວດຽວກັນ ບໍ່ມັກບໍ່? ບໍ່ປານໃດ. ມັກຄົນມີອາຍຸຫຼາຍກວ່າ. ໂດຍ. ໂອ້ ໃນການທີ່ເປີດໃຈນ້ອງຫຼ້າ ເຈົ້າແບບວ່າຕ້ອງຈຳກັດບໍ່ ຕ້ອງເອົາຜູ້ບ່າວມີເຮັດອາຊີບຫຍັງແບບນີ້ຫັ້ນນະ ເຮັດອາຊີບຫຍັງຜູ້ບ່າວແບບນີ້ ຕ້ອງຈຳກັດຢູ່ບໍ່? ບໍ່ໄດ້ຈຳກັດ ອາຊີບຫຍັງກໍແລ້ວແຕ່. ໂດຍ. ຂໍແຕ່ເພິ່ນເຮັດດ້ວຍແບບວ່າສຸດຈະລິດເນາະ. ໂດຍ. ແລະເພິ່ນກໍແບບວ່າເທກແຄ ແລ້ວເບິ່ງແຍງເຮົາໄດ້ເນາະ. ໂດຍ. ຊິເປັນອາຊີບຫຍັງກໍແລ້ວແຕ່ເພິ່ນເນາະ. ໂດຍ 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 ໂດຍ. ບັດນີ້ສົມມຸດວ່າທາງຜູ້ບ່າວເພິ່ນສົນໃຈໜຸ່ມຝັ່ງໄທແບບນີ້ຫັ້ນນະ ແລ້ວເພິ່ນເຫັນ ແລ້ວເພິ່ນຢາກໃຫ້ນ້ອງນີ້ໄປຢູ່ໄປສັງໄປສານຳເພິ່ນຢູ່ຝັ່ງໄທແບບນີ້ຫັ້ນນະ ໄດ້ບໍ່? ໄດ້. ໄດ້. ໂອ້ ແຕ່ວ່າເຮົາກໍຕ້ອງລົມກັນກ່ອນເນາະ. ແມ່ນ ເຮົາຕ້ອງລົມກັນກ່ອນ ໃຫ້ເຂົ້າໃຈກັນ. ລົມກັນກ່ອນ ໃຫ້ເຂົ້າໃຈກັນກ່ອນ ແລ້ວກໍຈັ່ງຄ່ອຍວ່າຕາມຫຼັງເນາະ ເລື່ອງໂຕນັ້ນເນາະ. ໂດຍ. ໂອ້ ໂດຍ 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 ໂດຍ. ກໍຄືວ່າທາງນ້ອງເພິ່ນນີ້ ສາມາດແບບວ່າໂອ້ລົມໄດ້ ແຕ່ກໍຕ້ອງຄືເວົ້າແຫຼະ ຕ້ອງໃຊ້ເວລາໃນການລົມກັນເນາະ. ບາດນີ້ທາງນ້ອງຫຼ້າໄດ້ເຄີຍໄປເຮັດງານຢູ່ຝັ່ງໄທຢູ່ບໍ່? ບໍ່ເຄີຍ. ບໍ່ເຄີຍໄປຈັກເທື່ອ. ໂດຍ. ບັດເຈົ້າໄດ້ມີບໍ່? ມີ. ມີ ແຕ່ຫາຍັງບໍ່ເຄີຍໄປ. ສາເຫດຍ້ອນຫຍັງຄືບໍ່ເຄີຍໄປ? ກະມີວ່າຢາກໄປກັບເອື້ອຍ ແຕ່ວ່າລອງມາເຮັດວຽກຢູ່ສະຫວັນກ່ອນ. ໂອ້. ເກັບໄດ້ເງິນເກັບຄ່າລົດຫຍັງກໍໄປເບິ່ງ. ໂອ້. ຢາກໄປລອງເບິ່ງເຮັດຢູ່ໄທ. ໂອ້ ຄວາມໝາຍກໍຄືຢາກໄປຢູ່ ສາເຫດກໍຄືບໍ່ມີໝູ່ໄປ. ໂດຍ ແລ້ວກໍຍັງບໍ່ມີເງິນພໍທີ່ຈະໄປ. ແມ່ນ ໃນກໍລະນີທີ່ວ່າເຮົາໄປເຮັດວຽກຢູ່ຝັ່ງໄທ ເຮົາຕ້ອງມີເງິນໜູນຫຼັງເນາະ ມີເງິນເກັບ ໂດຍ ແມ່ນບໍ່? ເພື່ອຊິຮອດສິ້ນເດືອນ ຫຼືວ່າເຮົາຊິໄດ້ງານດີໆ ມັນກໍຖືວ່າຍາກໄດ້ໄປເຮັດງານຢູ່ບ້ານເພິ່ນເນາະ. ຖ້າໄປຢູ່ຝັ່ງໄທ ນ້ອງຫຼ້າຢາກເຮັດວຽກເຮັດງານຫຍັງນ້ອງຫຼ້າ? ຢາກເຮັດວຽກຢູ່ຮ້ານອາຫານ. ອໍ ເຮັດວຽກຢູ່ຮ້ານອາຫານ ມັກສຸດຄືຮ້ານອາຫານນ້ອງຫຼ້າ? ໂດຍ ເປັນເດັກເສີບ. ມັກແນວນັ້ນເນາະ. ແມ່ນ ຖ້າເຮົາມັກແບບໃດ ເຮົາກໍຕ້ອງຫາງານແບບນັ້ນ. ໂດຍ ເພາະວ່າມັນຢູ່ນຳກັນ ມັນກໍແບບວ່າເຮົາຢູ່ໄປ ມັນກໍຈັ່ງຊິໂອເຄຫັ້ນນະນ້ອງຫຼ້າ ແມ່ນບໍ່? ໂອ້ ໂດຍໆ ທາງເຈົ້ານີ້ຜູ້ຈົບຜູ້ງາມແທ້ນ້ອງຫຼ້າ ຖ້າວ່າຢາກໄດ້ຄ່າດົງຄ່າດອງນີ້ຄືຊິແພງແທ້ບໍ່? ສ່ຳໃດຄ່າດອງຜູ້ໄທນີ້ ຢາກຮູ້ເດ້. ແພງບໍ່ ທາງບ້ານເຈົ້າເອົາກັນແບບຄືເອົາກັນນີ້ນະ ຖືວ່າເປັນຄ່າດອງນ້ອງເອງນີ້ແພງບໍ່? ປະມານເຈັດນີ້ແຫຼະ. ເຈັດຫຍັງ? 70. 70 ລ້ານ ກໍດຽວ 7000 ກີບບໍ່ແມ່ນເນາະ ກໍຄື 70 ລ້ານ. ມີຄຳບໍ່ນ້ອງຫຼ້າ? ມີ. ໂອ້ ຄຳນີ້ຈັກບາດເກາະ? ຂໍນຳ 3 ບາດ. ຄຳ ເງິນ 70 ລ້ານ ຄຳ 3 ບາດ ໂອ້ ກໍຖືວ່າໂອເຄຢູ່ເດ້ເນາະ. ມີງົວມີຄວາຍບໍ່? ບາງຄົນກໍບໍ່ເອົາ ບາງຄົນກໍເອົາເດ້. ຖ້ານ້ອງເອງ ນ້ອງຊິເອົາຢູ່ບໍ່ແຫຼະ? ເອົາ. ເອົາເນາະ. ຈັກໂຕງົວນີ້? ເອົາງົວສາມໂຕ. ເອົາງົວສາມໂຕ. ແມ່ນ ເພາະວ່າ FC ຂອງສາວເມຍບາງຄົນນີ້ເພິ່ນກໍຢາກສົນໃຈ ແຕ່ວ່າສາວເມຍຄັນໄປສຳພາດນ້ອງເພິ່ນເນາະ ກໍຢາກໃຫ້ຖາມເລື່ອງຄ່າດອງເລີຍເດີເນາະ. ບາງຄົນກໍໃຈຮ້ອນແຮງອີ່ຫຼີ ພໍເຫັນຄລິບປຶບ ຢາກໄດ້ເບີປັບ ຢາກມາຂໍປຸບ ແບບນີ້ຫັ້ນນະ. ບາງຄົນເຂົາເຈົ້າເຫັນແລ້ວ ເຂົາເຈົ້າແບບວ່າຢາກເຫັນຜູ້ສາວຄົນນີ້ເນາະ ໂອ້ລົມແລ້ວ ຢາກເກັບເງິນເກັບຄຳ ຫຼືວ່າຢາກມາຂໍມາເປັນເຈົ້າຄົງເຈົ້າຄອງເລີຍແບບນີ້ຫັ້ນນ້ອງຫຼ້າ. ໂອ້ ເງິນ 70 ລ້ານ ກໍຖືວ່າປະມານຕົກຢູ່ປະມານແສນເນາະ ແສນນິດໆເນາະ. ກໍບໍ່ຕິໄດ້ ເພາະວ່າທາງເພິ່ນນີ້ເປັນຜູ້ສາວຜູ້ໄທ ສາວຜູ້ໄທ ສອງມາຄືເປັນຜູ້ສາວບໍ່ເຄີຍຜ່ານການແຕ່ງງານ ລູກເຕົ້າກໍບໍ່ມີເນາະ ເປັນຄົນແບບ ໂອ້ຍ ຂາວມີນ້ຳມີນວນແຮງອີ່ຫຼີນະ. ຂະໜາດສາວເມຍເຫັນກໍຍັງ ສາວເມຍຍັງຄິດມັກຄືກັນເດ້ເນາະ. ເບິ່ງແລ້ວເປັນຕາແພງຫັ້ນນະ. ຜູ້ບ່າວແບບວ່າໄປເຮັດວຽກເຮັດງານຢູ່ຮ້ານອາຫານແບບນີ້ ເພິ່ນບໍ່ໄດ້ແຊວນ້ອງບໍ່? ກໍແຊວຢູ່. ແຕ່ວ່ານ້ອງມີໃຈໃຫ້ຢູ່ບໍ່ແລະ? ເປັນຈັ່ງໃດ? ບໍ່ຮູ້ສຶກຊິມັກໃຜແບບນີ້ນະ. ບໍ່ຄ່ອຍເປີດໃຈໃຫ້ໃຜເລີຍ. ເພາະວ່າໃນການກໍລະນີທີ່ເພິ່ນແຊວເນາະ ເພິ່ນກໍເປັນລູກຄ້າແມ່ນບໍ່? ໂດຍ ເຮົາກໍເອົາເພິ່ນແຊວຫຍອກ ເຮົາກໍ ກໍຕາມມາລະຍາດກໍຍິ້ມແຍ້ມແຈ່ມໃສນຳເພິ່ນເນາະ. ແຕ່ວ່າຄົນທີ່ວ່າເຂົ້າມາຫາເຮົາກໍຄືເວົ້າເນາະ ແຕ່ວ່າກໍບໍ່ໄດ້ໃສ່ໃຈ ເພິ່ນແຊວມາກໍບໍ່ໄດ້ໃສ່ໃຈ ກໍເລີຍບໍ່ໄດ້ຄິດແບບວ່າຊິເອົາເປັນ ກໍເລີຍບໍ່ໄດ້ຄິດຫຍັງເລີຍນະ. ໂອ້ ກໍເລີຍໃຈກໍເຊີຍໆຢູ່. ໂດຍ ໂອ້ ບໍ່ທຳມະດາເນາະ ທາງນ້ອງເພິ່ນກໍເນາະ ບໍ່ໄດ້ຄິດຫຍັງ ເພິ່ນວ່າເພິ່ນແຊວມາກໍແຊວກັບ. ຢ່າວ່າແຊວມາແລ້ວກໍ ໂອ້ຍ ແຊວກັບ ເອົາເປັນຈຸກເປັນແຟນໂລດ ແບບຊີ້ບໍ່ແມ່ນບໍ່? ກໍບໍ່ໄດ້ຄິດແບບນັ້ນຊັ້ນນ້ອງຫຼ້າເນາະ. ກໍຖືວ່າໂອເຄຢູ່ເດ້ເນາະ. ຖ້າວ່າທາງໜຸ່ມເພິ່ນນີ້ສົນໃຈກໍທັກມາໄດ້ເນາະ. ແລະເຟສລາຍນ້ອງມີບໍ່? ມີແຕ່ເຟສ ລາຍບໍ່ໄດ້ມີ. ໂອ້ ລາຍນີ້ບໍ່ມີ. ໂດຍ ໂອ້ ເນາະ ທາງເອື້ອຍກໍຢາກໄດ້ລາຍ. ຫຼັກໆສ່ວນຫຼາຍນີ້ໜຸ່ມທາງໄກທາງໃກ້ກໍສ່ວນຫຼາຍເພິ່ນຊິໃຊ້ລາຍເປັນພິເສດນ້ອງຫຼ້າ. ວັອດແອັບມີບໍ່? ມີ. ໂອເຄ ດຽວທາງເອື້ອຍຊິເອົາເຟສ ແຕ່ວ່າທາງໃຫ້ນ້ອງນີ້ໄປຕັ້ງລາຍເດີ. ໂດຍ ດຽວເອື້ອຍຊິເອົາລາຍເຈົ້າແບບນີ້ນະ. ສ່ວນຫຼາຍໜຸ່ມປະເທດນອກ ຫຼືວ່າຢູ່ທາງໃດກໍຕາມ ເພິ່ນຊິໃຊ້ລາຍເປັນຫຼັກແບບນີ້ຫັ້ນນະ ເປັນສ່ວນໂຕ. ໂດຍ ແບບນີ້ຫັ້ນນະນ້ອງຫຼ້າເນາະ. ທາງນ້ອງຫຼ້າຊິໄດ້ໄປທາງໃດມື້ນີ້ນະ? ຊິກັບສະຫວັນ. ຊິກັບສະຫວັນແລ້ວ. ຈັກໂມງນ້ອງຫຼ້າ? ປະມານ 3 ໂມງ. ໂອ້ ປະມານ 3 ໂມງ. ແລະໃນກໍລະນີທີ່ວ່າເດືອນໜຶ່ງນີ້ ເພິ່ນມີວັນຢຸດໃຫ້ຢູ່ບໍ່? ເຂົາຢຸດໃຫ້ສອງມື້. ເດືອນໜຶ່ງຢຸດສອງມື້. ໂດຍ ໂອ້ ໂດຍ ກໍຄືໃນການທີ່ວ່າເພິ່ນໄປເຮັດວຽກເນາະ ກໍເພິ່ນກໍມີມື້ຢຸດໃຫ້ຢູ່ເດືອນໜຶ່ງຢຸດສອງມື້ ແຕ່ເຈົ້າຕ້ອງເລືອກເອົາວ່າຈະຢຸດມື້ໃດແມ່ນບໍ່? ເຂົາພັກໃຫ້ໝົດເລີຍ. ໂອ້ ເຂົາເຈົ້າພັກໃຫ້ເບິດທຸກຄົນເລີຍ. ໂດຍ ໂອ້ ບໍ່ແມ່ນວ່າເຮົາຊິເລືອກເອົາ ບໍ່ແມ່ນ ແຕ່ວ່າເດືອນ ບໍ່ແມ່ນ. ໂອ້ ເດືອນໜຶ່ງພັກວັນທີຫຍັງຊັ້ນນ້ອງລະ? ວັນທີ 20 ປາຍ. ວັນທີ 20 ປາຍແມ່ນພັກ ແຕ່ເຈົ້າກໍຢາກໄປທ່ຽວໃສກໍໄປທ່ຽວ ຄັນມີເງິນເນາະ. ແມ່ນ. ໃນເງິນເດືອນ 2 ລ້ານນີ້ ໃຊ້ແບບ ການໃຊ້ຈ່າຍນີ້ກຸ້ມເດືອນບໍ່? ບໍ່ກຸ້ມຊ້ຳ ເພາະວ່າເຮົາຈ່າຍຄ່າຫ້ອງອີກເດ້ ເຮົາເຊົ່າຫ້ອງຢູ່. ແຕ່ວ່າອາໄສໂຕໃດ? ເຮົາບໍ່ໄດ້ກິນຢູ່ນຳເຂົາອີກ. ແຕ່ວ່າອາໄສຕິບບໍ່? ອາໄສຕິບ. ໂອ້ ອາໄສໄດ້ຕິບເນາະ. ໂດຍ. ໂອ້ ກໍຖືວ່າດີຢູ່ນ້ອງລະເນາະ ເຮົາຄ່ອຍພະຍາຍາມໄປເນາະ ຄ່ອຍເກັບຄ່ອຍກຳໄປເນາະ. ໂດຍ. ກໍຖືວ່າໂອເຄຢູ່ເນາະ ກໍບໍ່ມີຫຍັງຫຼາຍເນາະ. ຖ້າວ່າໜຸ່ມໃດສົນໃຈທາງນ້ອງເພິ່ນນີ້ກໍສາມາດທັກໄດ້ເນາະ ທາງຄອມເມັນທາງສາວເມຍຊິບໍ່ແຈກເດີເນາະ. ຖ້າຢາກໄດ້ກໍຕ້ອງເຂົ້າມາຫາທາງສາວເມຍສ່ວນໂຕ ທາງສາວເມຍຊິໄດ້ແຈກລາຍຂອງສາວເມຍໄວ້ ແລ້ວກະຊິໃຫ້ຄົນທີ່ວ່າຕ້ອງການນ້ອງເພິ່ນອີ່ຫຼີ ຮັກນ້ອງເພິ່ນອີ່ຫຼີເນາະ ວ່າຊັ້ນໆ ນ້ອງຫຼ້າເນາະ. ໂດຍ. ທາງເອື້ອຍກໍຊິເວົ້າໄລຍະຫ່າງເນາະ ກໍຂໍໂຕປິດຄລິບເນາະ ກໍໃຫ້ນ້ອງເພິ່ນນີ້ສົມຫວັງ ສົມຮັກສົມຫວັງໃນຄວາມຮັກຊະນ້ອງຫຼ້າເນາະ. ໂດຍ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ.